ສະເພາະແຕ່ມື້ໜຶ່ງ ຈອບຄືກັນ ເຮົາກໍຈອບ. ແຕ່ຄັນເອື້ອຍຄຸຍລົດບໍ່ພໍ ລາວກໍໂທຫາເຮົາ ບໍ່ຖ້າຮັບຄູບາກໍແມ່ນວ່າ ຮັບພວກແມ່ອອກ ແບບບ້ານເຂົາເຈົ້າມັນບໍ່ມີລົດອີ່ຫຍັງຫັ້ນແຫຼະ ວ່າຊິຈ້າງລົດບໍ່ພໍກັນ. ກໍດີຢ່າງໜຶ່ງເດ້ເນາະວ່າ ໂອ້ຍ ຄືບັກຕ້ອມ ບັກຕ້ອມຄືກັນ ຄັນມັນມີງານມັນກໍຮັບ ບອກໂທຫາເຮົາ ເຮົາກໍຂຶ້ນແຜນໄວ້ວ່ານັ້ນນະ. ວັດນັ້ນວັດນີ້ເດີວ່າ ຊີ້ ຕ້ອມມັນກໍຈ້າງແບບວ່າ ກໍໄດ້ຄ່ານ້ຳມັນ. ຄືອັນບາງສູດເຂົາເຈົ້າ 200,000 ຂ້ອຍກໍໄດ້ 300,000. ກໍຊັ້ນເດ້ ຄ່ານ້ຳມັນລົດຂ້ອຍນະ. ກໍດີກໍ ກໍພໍໄດ້ກັບມັນ ໄປນຳກັນນີ້ແຫຼະ. ພໍໄດ້ຄ່ານ້ຳມັນ. ພໍໄດ້ຄ່ານ້ຳມັນ. ແຕ່ມັນກໍໄດ້ ບັກຕ້ອມມັນກໍໄດ້ຫຼາຍຢ່າງຢູ່ເນາະວ່າເນາະ ບໍ່ແມ່ນແຕ່ວ່ານັ້ນ ບັກບິງ ບັກບຶງ ມັນກໍເຮັດໃຫ້ເຂົາເຈົ້າ ເຮັດເບິດທຸກຢ່າງ ເຮັດເປັນເບິດທຸກຢ່າງ ບໍ່ມີແຕ່ວ່າສູບເດ້. ເຂົາເອີ້ນຫຍັງ ອັນນັ້ນກໍກາລະວັດ ສາລະວັດ ສາລະວັດ ຢູ່ຄຸກນັ້ນບໍ່ແມ່ນເຮັດບັກເບັງຂາຍເບິດປະ? ແມ່ນໆ ແມ່ນ ຢູ່ຮ່ອມນັ້ນເຮັດ ຮ່ອມບັກເບັງລະຕູ້ແຖວນັ້ນນະ ເຂົາຮ່ອມບັກເບັງເລີຍນະ. ເອື້ອຍນ້ອງລາວແປວ່າເຮັດເບິດເນາະ. ແມ່ນໆ ສີ່ຄົນນັ້ນ. ແຕ່ກີ້ກໍເຮັດເບິດ ເຮືອນເຮົາ ເຮືອນທີ່ເຮົາໜ້າບ້ານນີ້ກໍເຮັດຄືກັນ. ແຮງເກັ່ງເຮືອນໜ້າບ້ານນະ. ບໍ່ ບໍ່ໄດ້ເຮັດຫຼາຍປີແລ້ວເດ້. ເຮົາວ່າຫຼາຍປີ ຂາຍຢູ່ໜ້າທາງນີ້ມີແຕ່ວ່າມັນ ໜ້າວັດ ເອີ ໜ້າຕະຫຼາດ ບໍ່ໄດ້ລົງໄປຕູ້ ໜ້າຕະຫຼາດ. ຫໍ່ບັກເບັງກັບເຂົ້າຕົ້ມ. ດຽວນີ້ເຫຼືອແຕ່ສາມແຍກລົງມາ. ເຂົ້າຕົ້ມມັນກໍເຈົ້າຈ້າງກັນຫໍ່ໝື່ນເທົ່າໃດນະ? ຈ້າງ ຄົນລະລ້ານປາຍ 2 ລ້ານປາຍແລ້ວ. ຄົນໄປຮັບຫໍ່ 2 ລ້ານປາຍ 2 ລ້ານ 2 ລ້ານ 2 ລ້ານ 2 ມັນແມ່ນອັນໝື່ນເທົ່າໃດ ແສນຊາວອະເບົາ. ໜ້າຈະແມ່ນ ລ້ານຫ້າບໍ່ໄດ້ແລ້ວ. ເອົາບໍ່ ເຮົາໄປຮັບຈ້າງຫໍ່ຊື່ໆ ໄດ້ 150,000 200,000 ແລ້ວ 2 ລ້ານປາຍ ໝື່ນ 200,000 ແລ້ວ ບໍ່ໄດ້ລະໄດ້ແສນ. ອັນແມ່ປ້າຢາກຖາມຄົນຫໍ່ເຂົ້າຕົ້ມສາມຫຼ່ຽມເປັນນີ້ນະ. ໂອ້ ແປັບດຽວຖ້ວຍໝື່ນໜຶ່ງນະ ສາມຄົນ. ແມ່ປ້ານີ້ນະ 200,000 ເຮັດມື້ລະ 200,000 ແຕ່ວ່າຂ້ອຍຢາກຮູ້ອັນນັ້ນ ເຮົາຢາກຈ້າງ ໄປປັ້ນໃສ່ແຕ່ 50,000 20,000 ເດ້. ຂ້ອຍໄດ້ອັນນັ້ນ ໃຫ້ຫຼາຍແລ້ວເດ້ ປັ້ນໃສ່ກໍ ໃສ່ ໃຫ້ຫຼາຍແລ້ວ ໃຫ້ຫຼາຍ ຢູ່ໂຮງບ້ານ ປັ້ນໃສ່ແລ້ວໃຫ້ແສນໜຶ່ງ ມີຄົນຮັບຫໍ່ຢູ່. ຫັ້ນແຫຼະ ຂ້ອຍຢາກ ຂ້ອຍຢາກຈ້າງເຈົ້າມາຫໍ່ໃຫ້ນະ ຄືຂ້ອຍຢາກຮັບ. ບ້ານເຈົ້າຢູ່ໃສ? ພຸ້ນ ລ້ຽວໂຄ້ງມັນໄກເດ້ ໂຄ້ງຫຼັກ 7 ນະ. ທາງເຂົ້າຫຼັກ 7 ເອົາເບີໂທເມຍ ຄັນເຈົ້າຢາກໄດ້ລະໂທຫາເຮົາ ເຮົາ ຢາກໄດ້ຄົນຫໍ່ຫັ້ນແຫຼະ. ໝູ່ເຮົາຮັບຫໍ່ ເຂົາຢູ່ສີໄຄ. ນັ້ນລະ ນັ້ນລະລູກ. ໂອ້ຍ ອຳມາລອດຕອດເໝັນໜຶ່ງຄັບ. ນັ້ນລະ ຂ້ອຍຢາກ ຖາມໃຫ້ມັນ ແລ້ວກໍມັນມາລ້ຽງເບຍວ່າ. ຂ້ອຍເປັນຜູ້ປຸງເກັ່ງເພິ່ນ ເຮົາຫັ້ນຫໍ່ ເປັນ ບໍ່ລໍເນາະ ລົດກໍໄດ້. ໂອ້ຍ ຍັງຂີ່ໝຸ່ນມາລົດຄັນຂາວ. ພວກນັ້ນເຂົາຮັບຫໍ່ເປັນ ນັ້ນລະ ເອື້ອຍຢາກໄດ້ຜູ້ຮັບຫໍ່ທີ່ກຽດ. ເຈົ້າກໍເບິ່ງແມ່ ໂອ້ ລົງລົດ ບິກຢູ່ໃນນີ້ຕູ້ ເດ້ໆ ຢູ່ນີ້ເດ້. ເຈ້ຍມີແລ້ວ ມີແລ້ວເຈ້ຍ ຂຽນໄວ້ນີ້ ນະ ບອກແມ່ຕູ້. ເຮົາຫັ້ນ 54 ສາມໂຕ ລົດຄັນເຈົ້າເດີນທາງ. 8193 54 ສາມໂຕ 8193 8193 ນາງຫຍັງເຈົ້າ? ວ່າ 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 ໂທຫາ ເຮົາຊິໂທຫາໝູ່ເຮົາ ເຂົາຊິມີທີມງານໄປດອກ ສອງສາມຄົນ. ແລ້ວຂ້ອຍຢາກຮັບຢູ່ ຮັບຫໍ່ເຈົ້າ ແຕ່ວ່າຂ້ອຍບໍ່ມີຜູ້ຫໍ່ ຂ້ອຍລະບໍ່ຮັບ. ຂ້ອຍນີ້ນະ 200,000 ອັນຄ່າຫໍ່ຫັ້ນນະ ບໍ່ເປັນຫຍັງ 200,000 ແລ້ວເຂົາກໍໄປສາມຄົນ ເຂົາກໍຫານກັນ ຊົ່ວໂມງໜຶ່ງເຂົາກໍແລ້ວ. ແມ່ນໆ 3 ຊົ່ວໂມງ. ແມ່ນຄວາມເຈົ້າ. ແມ່ນ. ອັນຄັນມີຜູ້ຫໍ່ເປັນນີ້ ຄັນຫໍ່ເປັນນີ້ ເຮົາກໍຮັບຄົນອື່ນມາໄດ້ ແມ່ນບໍ່ລະ? ເຮົາໄປຈັບເຄື່ອງ ເອົາໄປນຳກັນເຂົາແລ້ວໄວ. ເຂົາຈ້າງກັນໝື່ນເທົ່າໃດ? ສີ່ຕອງ ອັນຕອງຕ້ອງສີກໄວ້ເຂົາໄດ້ ພວກຫໍ່. ພວກຫໍ່ນີ້ ເຮົາເຂົ້າໄປ ເຂົາມີແຕ່ນັ່ງຫໍ່ຢ່າງດຽວ ຫໍ່ຢ່າງດຽວ. ຢ້ານຝົນຕົກນະ. ເຮົາຕ້ອງ ບໍ່ມີບ່ອນຈອດຕິ ວ່າລົດຫຼາຍໆ. ນີ້ ຕູ້ຊິນຍັງບໍ່ມາເທື່ອຕິບໍ? ມາແລ້ວ ມາກ່ອນ ມາກ່ອນ. ມາກ່ອນ ຕອນເຂົາຍ່າງຂຶ້ນມາ ເຂົາເຈົ້າອອກໂຄ້ງແລ້ວ. ເຂົາຢ້ານຝົນ ເຂົາເຈົ້າອອກທາງໂຄ້ງແລ້ວ. ບໍ່ແມ່ນ ຄູບາເພິ່ນມາກ່ອນເດ້ ມາແຕ່ 10 ໂມງພຸ້ນນະ ຄູບານະ. ຕອນກູຍ່າງລົງໄປ ຄູບາເພິ່ນເທດແລ້ວ ສັນເພນແລ້ວ ເພິ່ນແລ້ວ. ໂອ້ຍ ສັນເພນແລ້ວ ລົດຕູ້ໄປຮັບພ້ອມກູນີ້ນະ. ວ່າ ບໍ່ສັນເພນເພິ່ນຊິມາໄດ້ເນາະ. ຕອນ 10 ໂມງເຄິ່ງເຫັນອັນຄູບາລົງມາເທດ. ບ້ານເມືອງຈະຫຼາຍ ຂ້າມໄປບ້ານຊິ ຕົວບວດຕົວນີ້ບໍ່. ເປັນຫຼັກຖານ. ຕະກີ້ແມ່ບັກພອງມັນອັນເຮັດໂຮງສີແຄມທາງເນາະ ມັນມາ. ເດ້ ຫຼົງໄປລະຂ້ອຍ ມາລະ ດຽວເຫັນ ຕະກີ້ແມ່ຂ້ອຍເນາະ ຂ້ອຍເນາະ ແມ່ຂ້ອຍມັນຫຼົງ ແມ່ຂ້ອຍ ຕົວເຮົາອັນເຖົ້າລະຫຼົງໜ້າຫຼົງຫຼັງ ຊິຮອດ 70 ປີແລ້ວ ມັກຢູ່ເດ້ ເຂົ້າຕົ້ມກໍມັກເຮັດໄດ້ນະເພິ່ນນະ. ຂ້ອຍກໍເປັນແຟນເກົ່າ ມັນເກືອບໄດ້ເອົາກັນ. ເຂົາກໍມາເອົາເອງເນາະ ເຂົາກໍມາເອົາເອງ ເຂົາຢາກໄດ້ ໃຜຊິໄປສົ່ງ ມັນຊິຮູ້ຈັກວ່າມີຄົນຈັກຄົນ ເຂົາຮັບເໝົາເບິດ ເຂົາກໍມາເອົາເອງ ຕົວພວກລົງ. ໝົດແລ້ວ. ເອົາໄປມ້ຽນບໍ່ນັ້ນນະ ໄປລ້າງໃຫ້ລູກດ້ວຍ. ເອີ.